ເພາະວ່າພີ່ນ້ອງອ້າຍມັນຫຼາຍ. ໂອ້ ຖືກເລກຫວາ? ຖືກເລກຫວາ? ຕ້ອງໄດ້ໄປຖ່າຍຮູບລົງເຟສອີກ ພີ່ນ້ອງເຫັນ ໄດ້ຢາຍຜູ້ລະ 10 ລ້ານ 20 ລ້ານ ເບິດເດ້ບັດນີ້ນະ. ໄດ້ຈ່າຍເຕັມເຊັນແລ້ວຫວາ? ໂອ້ຍ ຖ້າທາງຫົວໜ້າ ໂຕນີ້ ຖ້າທາງຫົວໜ້າເອົາ. ເລກສອງໂຕ ສາມໂຕ. ເອະ ມາພໍດີ ຫົວໜ້າ. ລາວເປັນຫຍັງວະ? ລະເມີອີ່ຫຍັງບຸ? ລະເມີອີ່ຫຍັງວະ? ໜ້າສົງໄສເດ້. ນີ້ ມຶງເຫັນບໍ່? ຕອນນີ້ຖືກເລກ 800 ລ້ານ. ເອີ ເຫັນຢູ່ຫັ້ນ ມີແຂວງຫົວພັນນີ້ກໍຖືກ 400 ລ້ານຢູ່ນະ ເຂົາເຈົ້າລົງເພຈນະ. ໂຊກດີແທ້ ເຮົາຄືບໍ່ຖືກຈັກເທື່ອວະ? ເລື່ອງ 400 ລ້ານ ເລື່ອງ 800 ລ້ານ ຖ່າຍຮູບຍິ້ມເປິນໆຢູ່. ເອີ ຈັກບາດເດ້ເນາະ. ໄປ ບໍ່ຮອດ ຫົວໜ້າລາວເປັນຫຍັງວະ? ຊ່ວງນີ້ລາວກໍແປກໆເນາະ. ສອງສາມມື້ເດ້ເປັນແບບນີ້. ເອີ ມີເລື່ອງອຸກໃຈຫຍັງບໍ່? ຖາມ ໄປ ຖາມລາວໄປ. ໄດ້ຫົວໜ້າ. ອ່ະ ກິນເຂົ້າແລ້ວຫວາ? ກິນ. ໂອ້ ວ່າຈະໄປຊວນຫົວໜ້າກິນເດ້. ເອີ ຫົວໜ້າ ບໍ່ສະບາຍ ມີເລື່ອງກຸ້ມໃຈຫຍັງບໍ່ຫົວໜ້າ? ບໍ່ແມ່ນເລື່ອງວຽກດອກ. ໂອ້ ເລື່ອງສ່ວນໂຕນະ. ສ່ວນໂຕ? ເປັນຈັ່ງໃດຫົວໜ້າ? ເລົ່າໃຫ້ຟັງໄດ້ເລີຍ. ອ້າຍເຫັນພວກໂຕໂສກັນນີ້ນະ ຕອນກິນເຂົ້າ ຕອນນີ້ ສົມມຸດວ່າເຮົາຖືກເລກກັນ 400 ລ້ານ 800 ລ້ານນີ້ ເຮົາຕ້ອງໄດ້ຖ່າຍຮູບສົ່ງເຂົາເຈົ້າ ໃຫ້ເຂົາເຈົ້າໂຄສະນາ. ເອົ້າ ບໍ່ໄດ້ຖືກເລກຫວາ? ຖືກເລກຫວາ? ບໍ່ຖືກດອກ. ອ້າຍກໍບໍ່ໄດ້ຖືກດອກ ແຕ່ວ່າອ້າຍກັງວົນຫັ້ນນະ ກັງວົນໄວ້ ກັງວົນ ຢ້ານສົມມຸດວ່າຖືກແລ້ວຊິເຮັດຈັ່ງໃດຫັ້ນນະ ເພາະວ່າພີ່ນ້ອງອ້າຍມັນຫຼາຍ. ຄັນເຂົາຮູ້ວ່າອ້າຍຖືກເລກນີ້ ໂອ້ ໄປໂຊຢູ່ໜ້າເຟສໃຜກໍເຫັນເນາະ ໝູ່ເຟສກໍເຫັນເບິດແມ່ນບໍ່? ໄດ້ຢາຍຜູ້ລະ 10 ລ້ານ 20 ລ້ານ ເບິດເດ້ບັດນີ້ນະ ມັນຊິຍາກຢູ່ນະ. ຈັກໜ້ອຍມື້ແລງນີ້ກໍອອກແລ້ວເລກນີ້ ເຮັດຈັ່ງໃດ? ຄັນສົມມຸດໄປຊື້ ພໍດີຖືກເຮັດຈັ່ງໃດ? ຄັນວ່າຊິໃຫ້ອ້າຍຖ່າຍຮູບລົງເຟສນີ້ ກໍບໍ່ຢາກຄັກປານໃດນະ. ແຕ່ລະເທື່ອຊື້ເລກຈັກໂຕຫົວໜ້າ? ຜ່ານມາອ້າຍຊື້ເລກສອງໂຕ ຊື້ໂຕລະພັນນີ້ນະ. 1,000? ເລກສອງໂຕ. 1,000 ສອງໂຕ. ສ່ວນຫຼາຍກໍຖືກເລກຂ້າງຄຽງ. ສົມມຸດວ່າຊື້ 1,000 ຊີ້ ຖືກຂ້າງຄຽງ ເຂົາກໍໃຫ້ຄືນມາ 1,000 ຫຼືວ່າເລກທ້າຍບິນ ສ່ວນຫຼາຍຖືກ. ອ້າຍກໍຢາກຊື້ຫົກໂຕຢູ່ ແຕ່ວ່າອ້າຍຢ້ານມັນຖືກ ແລ້ວມັນຊິໄດ້ຖ່າຍຮູບພຸ້ນນະ. ມີດົນໆ 2-3 ປີຫຼັງມັນຖືກ 60 ພັນ ຊື້ 1,000 ກີບໄດ້ 60 ພັນເນາະ. 60 ພັນ. ໂອ້ ຍັງວ່າດີໃຈແທ້ດີໃຈວ່າ ຍັງວ່າເຫັນພວກໂຕໂສກັນນີ້ນະ ຊິເຮັດຈັ່ງໃດ? ອ້າຍກໍວ່າມັນໄດ້ໜ້ອຍນະ ຖືກ 1,000 ໄດ້ໜ້ອຍ ຊື້ເລກສອງໂຕນະ. ອ້າຍຢາກປ່ຽນມາຊື້ເລກຫົກໂຕ ຄືພວກໂຕໂສກັນ ເຂົາຄືວ່າຖືກຫຼາຍແທ້ ກວ່າຊິວ່າ. ແລ້ວບັດນີ້ຄັນແມ່ນອັນມັນຖືກເດ ເຮັດຈັ່ງໃດບັດນີ້? ຕ້ອງໄດ້ໄປຖ່າຍຮູບລົງເຟສອີກ ພີ່ນ້ອງເຫັນ ກໍໄດ້ເອົາເງິນໃຫ້ເຂົາ ປັນເຂົາອີກ. ຊິໄດ້ຫຍັງເງິນ 400 800 ລ້ານ? ນີ້ແຫຼະກັງວົນຕົວດຽວນີ້. ອ້າຍບໍ່ຢາກຖ່າຍຮູບ ກໍອ້າຍຊິບໍ່ຢາກຊື້ນະ ກໍອ້າຍຊິບໍ່ຊື້ນະ. ບັນຫາຕົວດຽວ ວ່າຊິວ່າ. ໂອ້ ຝາກຕົວລົງຕໍ່ເດີ. ຢ້ານຖືກເລກ. ອ້າຍບໍ່ຢາກຖ່າຍຮູບ ກໍອ້າຍຊິບໍ່ຢາກຊື້ນະ ກໍອ້າຍຊິບໍ່ຊື້ນະ. ບັນຫາຕົວດຽວ. ອຸ້ຍ ຫົວໜ້າ ລູກຄ້າໂທມາ. ໂດຍ ອັນ ມີຫຍັງລົມກັນຕໍ່ເດີຫົວໜ້າເດີ. ເອົາຊັ້ນຫວາ? ໂອ້ຍເນາະ ບໍ່ຢາກຖ່າຍຮູບລົງເຟສນະ ຢ້ານພີ່ນ້ອງເຫັນນະ.